ຄະນະກຳມະການໂອລິມປິກແຫ່ງຊາດລາວ ສະຫຼອງວັນແມ່ຍິງສາກົນຄົບຮອບ 115 ປີ. ໃນວັນທີ 5 ມີນາ 2025, ຄະນະກຳມະການໂອລິມປິກແຫ່ງຊາດລາວ ຫຼື ຄອລ ໄດ້ຈັດພິທີປາຖະກະຖາ ແລະ ຈັດກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ວັນທີ 8 ມີນາ 1910 ເຖິງ 8 ມີນາ 2025 ຂຶ້ນທີ່ຫ້ອງປະຊຸມຊັ້ນ 2 ມະຫາວິທະຍາໄລແຫ່ງຊາດລາວ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ນາງ ຂັນທະລີ ສິລິພົງພັນ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ພ້ອມດ້ວຍຄະນະບໍດີຄະນະວິທະຍາສາດການກິລາ, ຮອງຫົວໜ້າກົມກິລາລະດັບສູງ, ຫົວໜ້າ, ຮອງຫົວໜ້າກຳມະການແມ່ຍິງ ແລະ ກິລາ ຄອລ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານຄະນະບໍລິຫານງານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ, ຕະຫຼອດຮອດພະນັກງານ ແລະ ແມ່ຍິງພາຍໃນເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍ ນາງ ຂັນທະລີ ສິລິພົງພັນ ໄດ້ຂຶ້ນປາຖະກະຖາວຽກງານສົ່ງເສີມຄວາມສະເໝີພາບຍິງຊາຍໃນ ສປປ ລາວ ດ້ວຍຫຼາຍຫົວຂໍ້ ເປັນຕົ້ນແມ່ນການສົ່ງເສີມຄວາມສະເໝີພາບຍິງຊາຍໃນກິລາ, ການເຄື່ອນໄຫວວຽກແມ່ຍິງກິລາພາຍໃນປະເທດ, ຜູ້ບໍລິຫານການກິລາ, ການເຄື່ອນໄຫວກິດຈະກຳພາຍໃນ ແລະ ຮ່ວມມືກິລາສາກົນ, ຜູ້ບໍລິຫານການກິລາ, ການເຂົ້າຮ່ວມແຂ່ງຂັນລະດັບພາກພື້ນ ແລະ ສາກົນ, ແຜນພັດທະນາສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍໃນກິລາ ປີ 2025 ເຖິງປີ 2028, ພາລະບົດບາດ ແລະ ໜ້າທີ່ຂອງກຳມະການແມ່ຍິງ ແລະ ກິລາ, ໃຫ້ຄຳແນະນຳກ່ຽວກັບການພັດທະນາ ແລະ ການສົ່ງເສີມວຽກງານແມ່ຍິງໃນກິລາ, ສົ່ງເສີມໂອກາດການເຂົ້າຮ່ວມຄວາມສະເໝີພາບໃຫ້ແມ່ຍິງ ແລະ ເດັກຍິງ ໃຫ້ໄດ້ຮັບຜົນປະໂຫຍດຈາກການຫຼິ້ນກິລາ ແລະ ກິດຈະກຳທາງດ້ານຮ່າງກາຍ, ໃຫ້ຄຳປຶກສາກ່ຽວກັບການພັດທະນາ ແລະ ຈັດຕັ້ງປະຕິບັດແຜນຍຸດທະສາດດ້ານກິລາຂອງແມ່ຍິງ ແລະ ເດັກຍິງ ໃຫ້ເພີ່ມຂຶ້ນຢູ່ໃນການເຄື່ອນໄຫວກິດຈະກຳ ແລະ ການເຂົ້າຮ່ວມແຂ່ງຂັນກິລາໃນລະດັບຕ່າງໆ, ສົ່ງເສີມສິດທິ ແລະ ສະຫວັດດີການຂອງແມ່ຍິງ ແລະ ເດັກຍິງ ໃນການມີໂອກາດໄດ້ເຂົ້າເຖິງກິລາ ໂດຍຜ່ານກິດຈະກຳການກິລາໃຫ້ຫຼາຍຂຶ້ນ, ສັງລວມຜົນສຳເລັດ, ການວາງແຜນພັດທະນາ ແລະ ການຕິດຕາມ, ກວດກາຄວາມຄືບໜ້າຂອງການເຄື່ອນໄຫວກິດຈະກຳກິລາສຳລັບແມ່ຍິງ ເພື່ອຕອບສະໜອງຄວາມສະເໝີພາບລະຫວ່າງຍິງຊາຍໃນກິລາ, ສົ່ງເສີມການນຳໃຊ້ເຄື່ອງມືກິລາ ເພື່ອປູກຈິດສຳນຶກໃຫ້ຮູ້ວິທີປ້ອງກັນກ່ຽວກັບການຂົ່ມເຫັງ ແລະ ການລ່ວງລະເມີດໃນກິລາ, ສະໜັບສະໜູນການຄຸ້ມຄອງ, ການພັດທະນາ ແລະ ການນຳພາໃນການເຄື່ອນໄຫວວຽກງານກິລາ ໂດຍຜ່ານການຝຶກອົບຮົມ, ສຳມະນາ, ກອງປະຊຸມ ແລະ ການໃຫ້ຄຳປຶກສາຕ່າງໆ ແລະ ໄດ້ຮັບຟັງການນຳສະເໜີຄວາມສະເໝີພາບຍິງຊາຍໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ, ຮັບຟັງວຽກງານການເຄື່ອນໄຫວແມ່ຍິງຂອງມະຫາວິທະຍາໄລແຫ່ງຊາດນຳອີກ. ນອກນັ້ນ, ໃນຕອນແລງຂອງວັນດຽວກັນ ກໍຍັງໄດ້ມີການຈັດກິດຈະກຳເຕະບານມິດຕະພາບລະຫວ່າງທີມການນຳ ຄອລ ແລະ ການນຳຂອງມະຫາວິທະຍາໄລແຫ່ງຊາດ, ທີມຍິງ ແລະ ທີມຊາຍ ເພື່ອເປັນການອອກກຳລັງກາຍ, ສ້າງຂະບວນການສະຫຼອງວັນແມ່ຍິງສາກົນຢ່າງຟົດຟື້ນອີກດ້ວຍ.